ສະບາຍດີພໍ່ແມ່ພີ່ນ້ອງ, ມາພົບພໍ້ກັບບ່າວຄອນສະຫວັນຄົນບ້ານນອກອີກແລ້ວ. ມື້ນີ້ບ່າວຄອນຊິພາພີ່ນ້ອງມາເບິ່ງສວນເນາະ, ສວນກຳລັງຊິເຮັດໃໝ່, ກຳລັງຊິສ້າງປັບປຸງໃໝ່ພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ, ທາງພຸ້ນກໍເປັນຫົນທາງພີ່ນ້ອງ, ທາງໜ້າສວນບ່າວຄອນເອງພີ່ນ້ອງເອີຍ. ແລ້ວກໍມາບັດນີ້ ແລ້ວກໍພາລາວມາເຫັນເມຍບ່າວຄອນ, ເມຍບ່າວຄອນກຳລັງຂຸດ ຊິປູກຕົ້ນກ້ວຍເພິ່ນໃດ໋, ເວລາເພິ່ນຂຸດເອົາຂຸດເອົາ ເພິ່ນວ່າ ເພິ່ນຂຸດ ເພິ່ນວ່າຊິປູກຕົ້ນກ້ວຍ ຊິປູກຫຼາຍໆຕົ້ນ ເພິ່ນວ່າຢູ່ໃນສວນບ່າວຄອນເອງ ໃນສວນບ່າວຄອນກັບເມຍບ່າວຄອນນີ້ລະພີ່ນ້ອງ. ເມຍບ່າວຄອນງາມໆ ພີ່ນ້ອງເອີຍນະ, ຄຳຮູ້ ເປັນຜູ້ຮູ້ຜູ້ດີແທ້ໆ, ປູກບັກກ້ວຍໄວ້ ເພິ່ນວ່າ ເພື່ອໄວ້ກິນໝາກ ເພິ່ນວ່າເດ້, ບັດມັນໃຫຍ່ມາພໍໄດ້ກິນ ເພິ່ນວ່າ. ປູກກ້ວຍຕົ້ນຫອມໄດ໋, ປູກຕົ້ນຫອມເພິ່ນໄດ໋, ເພິ່ນວ່າກ້ວຍຕົ້ນຫອມ. ພີ່ນ້ອງ ຕາມຫົນທາງພີ່ນ້ອງ ມັນກໍເປື້ອນ ຍັງຫົກຍັງເຫື່ອຢູ່ຄືເກົ່າພີ່ນ້ອງ, ເພາະວ່າບ່າວຄອນຍັງບໍ່ທັນປັບປຸງໃໝ່ເດ້. ບ່າວຄອນວ່າຊິມາເຮັດຕູບໄດ້ຢູ່ນີ້ ເຮັດຕູບໃຫຍ່ໆໜ້ອຍໜຶ່ງຫັ້ນນາ, ພີ່ນ້ອງວ່າບໍ່ ພີ່ນ້ອງ ແນວງາມໆຫັ້ນນາ. ບ່າວຄອນກໍຖ່າຍໃຫ້ພີ່ນ້ອງເບິ່ງໃຫ້ຄົບຖ້ວນຄົບມຸມພີ່ນ້ອງເອີຍ, ກຳລັງບຸກເບີກໃໝ່ພີ່ນ້ອງ ຫັ້ນນະ, ມີແຕ່ຄວັນອອກປວດຕວດຕວດຕວດຢູ່. ວ່າຊິໃຫ້ເຂົາມາບຸກເບີກແບບວ່າໄຖໃຫ້ມັນງາມກວ່ານີ້ອີກນະ, ວ່າຊິເອົາມາເຮັດປູກສວນ ວ່າຊິມາເຮັດສວນມັນຫັ້ນນະພີ່ນ້ອງ. ມານີ້ກໍມາເບິ່ງດູພີ່ນ້ອງ ວ່າມັນຊິປູກມັນປູກນັ້ນຊິງາມຢູ່ບໍ່ນະພີ່ນ້ອງເອີຍ. ບ່າວຄອນກໍຖ່າຍໄປຖ່າຍມາແຖວນີ້ແຫຼະ, ບ່າວຄອນຢາກໃຫ້ພີ່ນ້ອງເຫັນສວນບ່າວຄອນຫັ້ນນະ. ສວນບ່າວຄອນກໍມັນຍັງແບບວ່າດິນມັນບໍ່ງາມພີ່ນ້ອງເອີຍ, ປູກຕົ້ນກ້ວຍປູກມາຫຍັງກໍບໍ່ງາມພີ່ນ້ອງ. ລອງຊິປູກອີກເທື່ອໜຶ່ງ, ປູກທາງຫຼັງກໍປູກບໍ່ງາມພີ່ນ້ອງ, ມາປູກທາງໜ້າລອງເບິ່ງ ວ່າຊິປູກບ່ອນດິນໃໝ່ ກໍເອົາດິນໃໝ່ມາໃສ່ເບິ່ງ. ໃນເມຍບ່າວຄອນກຳລັງຂຸດປູກໃໝ່ແລ້ວພີ່ນ້ອງເອີຍ, ກຳລັງຖົມ. ເພິ່ນກໍຍິ້ມໃສ່ກ້ອງໜ້ອຍໜຶ່ງ, ເພິ່ນວ່າ ໂອ້ຍ ຢ່າມາຖ່າຍນະ ອາຍ ເພິ່ນວ່າ. ນີ້ ວ່າເພິ່ນປູກຕົ້ນກ້ວຍໃຫ້ໄວ້ເພື່ອເຈົ້າຫັ້ນແຫຼະ ເພິ່ນວ່າ ໄວ້ກິນໝາກ ເພິ່ນວ່າ. ບ່າວຄອນນະແພງເມຍບ່າວຄອນແຮງພີ່ນ້ອງເອີຍ, ຖ່າຍແຕ່ເມຍບ່າວຄອນນີ້ແຫຼະ ແພງຫຼາຍ ຈົນໃຫ້ເພິ່ນຂຸດແຕ່ຕົ້ນກ້ວຍນີ້ແຫຼະ, ຂຸດແຕ່ລະຂຸມແຕ່ລະຂຸມ ໃຫ້ແຕ່ເພິ່ນແຫຼະຂຸດ ເພິ່ນວ່າ. ບ່າວຄອນແພງເພິ່ນຫັ້ນນາ ເລີຍໃຫ້ແຕ່ເພິ່ນລະຂຸດຫັ້ນນາ. ອັນນີ້ກໍຟືນເດ້ພີ່ນ້ອງ ວ່າຊິເຮັດ ວ່າຊິລົງເຕົາພີ່ນ້ອງ. ໂອ້ຍ ເຕົາກໍແຕກເລີຍ ບໍ່ໄດ້ເອົາລົງເຕົາຊ້ຳພີ່ນ້ອງເອີຍ. ຫົນທາງກໍເປື້ອນໆ ພີ່ນ້ອງ. ເອົາ ຈັ່ງຊັ້ນກໍຈັ່ງຊີ້ກ່ອນເດີພີ່ນ້ອງເດີ. ຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມທາງເຟສບຸກ ແລະກໍທາງຢູທູບເດີພີ່ນ້ອງເດີ. ທາງຊ່ອງບ່າວຄອນຄົນບ້ານນອກນີ້ແຫຼະ, ບ່າວຄອນຄົນບ້ານນອກພີ່ນ້ອງເອີຍ. ຕິດຕາມເດີ. ສະບາຍດີ.